ອັນນີ້ບໍ່ ບ່ອນເຮັດກິນຮະ? ເຈົ້າ ອັນນີ້ແຫຼະ. ໃນໃສເຄື່ອງຂອງເຮັດກິນຮະ? ອັນນີ້ ນີ້ ໝໍ້ ອັນນີ້ໝໍ້ ໝໍ້ ໝໍ້ ໝໍ້ອັນດຽວນັ້ນນະ. ເຈົ້າ. ໂອ້ ໜ່ວຍດຽວອັນນີ້ແຫຼະ. ເດ້ ໝໍ້ໜຶ່ງ ນີ້ກໍເກືອ ແປ້ງນົວ ຄຸ ຄຸອັນບໍ່ມີຫູນີ້ນີ້. ບໍ່ ນີ້ ຄຸນ້ອຍໆ ອັນນີ້ນີ້. ນີ້ຄຸແມ່. ໃຊ້ຈະນ້ຳໃຊ້ແຕ່ລະມື້. ນີ້ເດ້ນ້ຳ ນ້ຳໃຊ້ແຕ່ລະມື້ຫັ້ນໃດ. ນີ້ ນີ້ນ້ຳ ກໍຕັກມາແລ້ວກໍ ຕັກມາແລ້ວກວກໄວ້ໃນນີ້ ກວກໄວ້ໃນນີ້. ອັນນັ້ນປຸກແປ້ງນົວເນາະ ອັນນັ້ນເນາະ. ແປ້ງນົວຈ້າ ແປ້ງນົວ. ອໍ ເດ້ ບໍ່ນອນກໍເຂົ້າໄປນອນເດ້ ເດ້ ເດ້. ປະຕູບໍ່ນີ້ຮະ? ຍັງບໍ່ຕົກນະອັນນີ້ຮະ. ບໍ່ ເອົາແລ້ວກໍຊິຫົວຕະໄກ່ ກໍບໍ່ໄດ້ຕົກເຄີຍນະ. ກໍບໍ່ຕົກ ເຄີຍໄປເຄີຍມາແລ້ວກໍບໍ່ໄດ້ຕົກ. ແລ້ວໃສຊະ ຜ້າຫົ່ມ? ໂອ້ ຫຍັບເຂົ້າໄປໃກ້ໆ. ຜ້າຫົ່ມເດ້ຊະ? ບໍ່ມີ. ຜ້າຫົ່ມກໍບໍ່ໄດ້ມີ. ບໍ່ມີ ໝອນກໍບໍ່ມີ. ຜ້າຫົ່ມກໍບໍ່ມີ ໝອນກໍບໍ່ມີ. ເຈົ້າ. ອໍ ຍຸງຄົບຕິນີ້ຮະ? ໂອ້ຍ ກາງມຸ້ງນັ້ນແຫຼະ ມຸ້ງຂາດໆ ໃນຍາມມັນ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ YouTube ບ່າວແອນ ສະຕູດິໂອ ຫຼືວ່າ Facebook Fanpage ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ໝູ່ບ້ານແຫ່ງໜຶ່ງເນາະພີ່ນ້ອງ ໝູ່ບ້ານໜອງແວງ ເມືອງພະລານໄຊ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ກໍເປັນທາງຜ່ານໄປບ້ານພໍ່ຕູ້ໂຈຍເພິ່ນພໍດີເນາະພີ່ນ້ອງ ກໍເລີຍແວະວຽນມາອັບເດດທາງແມ່ຕູ້ຄົນໜຶ່ງເນາະພີ່ນ້ອງ ເຊິ່ງມາກັບບ່າວພອນເນາະ ເຊິ່ງແມ່ນວ່າບ່າວພອນເພິ່ນເຄີຍມາກ່ອນແລ້ວເນາະ ເຊິ່ງບ່າວແອນກໍມາເປັນຄັ້ງແລກໆເນາະພີ່ນ້ອງເນາະ. ກໍຄືຮູ້ຂ່າວຮູ້ຂ່າວວ່າທາງແມ່ຕູ້ເພິ່ນນີ້ເປັນແມ່ກະແດ້ງແມ່ກະໝ້າຍບໍ່ພີ່ນ້ອງ ແບບວ່າບໍ່ມີລູກບໍ່ມີເຕົ້າ ເບິ່ງແຍງໃຫ້ ອາໄສຢູ່ຄົນດຽວ ຄືດິນດອນຕອນຫຍ້ານີ້ກໍຄືວ່າອາໄສໄທບ້ານຢູ່ເນາະພີ່ນ້ອງ. ນັບແຕ່ເຮືອນຊານລານແປ້ນນີ້ແມ່ນໄທບ້ານເບິດເຮັດຊ່ອຍເນາະພີ່ນ້ອງ ບໍ່ມີຂອງເພິ່ນເອງຈັກຢ່າງເນາະພີ່ນ້ອງ. ລວມໆແລ້ວເບິ່ງເຮືອນຊານເພິ່ນນີ້ກໍໜ້າຈະບໍ່ມີຫຍັງດອກເນາະພີ່ນ້ອງ ນັບແຕ່ນ້ຳ ທຸກສິ່ງທຸກຢ່າງກໍໜ້າຈະຂາດເບິດຫັ້ນແຫຼະເນາະພີ່ນ້ອງເນາະ. ກ່ຽວເລື່ອງລາວເປັນຈັ່ງໃດ ບ່າວແອນກໍຊິໄດ້ເຂົ້າໄປຫາທາງເພິ່ນພຸ້ນແຫຼະເນາະພີ່ນ້ອງ ເພາະວ່າເພິ່ນກໍນັ່ງຖ້າຢູ່. ແປ້ນຂອງເພິ່ນອັນນີ້ແຫຼະ ທີ່ໄທບ້ານເຮັດໃຫ້ເນາະ. ຄືເພິ່ນນີ້ບໍ່ໄດ້ມີຜີສັງເນາະພີ່ນ້ອງເນາະ. ສະບາຍດີເດີແມ່ຕູ້. ສະບາຍດີ. ເນາະພີ່ນ້ອງ ເຮັດຫຍັງຢູ່ນີ້ນະ? ນັ່ງ ນັ່ງຢູ່ຊື່ ໆ. ນັ່ງຢູ່ເສີຍໆ. ໂອ້ ຄືນັ່ງຫົວ ນັ່ງຢູ່ເສີຍໆ. ກ່ອນອື່ນກໍຂໍຖາມແດ່ ແມ່ຕູ້ນີ້ຊື່ຈັ່ງໃດເນາະ? ນາງຄອຍ. ແມ່ຕູ້ຄອຍ. ເຈົ້າ. ອໍ ອາຍຸຈັກປີແລ້ວ? ອາຍຸ 70. 70. ເຈົ້າ. ເຄີຍສ້າງຄອບຄົວມາກ່ອນບໍ່? ບໍ່ມີ ບໍ່ມີ. ບໍ່ເຄີຍມີຄອບຄົວມາກ່ອນເລີຍ? ເຈົ້າ. ໂອ້ ບໍ່ເຄີຍມີ. ແຕ່ນ້ອຍເຖົ້າໃຫຍ່ຈົນຫົວຫງອກ ເວົ້າວ່າຊັ້ນຊະ. ເປັນຫຍັງຈຶ່ງບໍ່ມີຄອບຄົວແຕ່ແລກໆ? ຍ້ອນແມ່ບໍ່ມັກນີ້ແຫຼະ ແມ່ບໍ່ຢາກໄດ້. ແມ່ບໍ່ຢາກໄດ້ລູກເຂີຍ? ບໍ່ຢາກໄດ້ຜົວນີ້ແຫຼະ. ທາງແມ່ນີ້ບໍ່ຢາກໄດ້ຜົວ. ແມ່ກໍບໍ່ໄດ້ເອົາຮອດຜົວ ຢ່າວ່າເອົາມາ ເວົ້າແມ່ບໍ່ຢາກໄດ້ຜົວ. ໂອ້ ຄັນເອົາຮອດຜົວ ຢ່າວ່າເອົາມາ. ໂອ້ ຊິຫົວຈະບາບນີ້. ສະແດງວ່າຢູ່ແຕ່ນ້ອຍໆພຸ້ນ. ເຈົ້າ. ແຕ່ກ່ອນນະຢູ່ໃສຊະແຕ່ກ່ອນ? ຢູ່ໃນນີ້ແຫຼະ. ຢູ່ໃນນີ້. ເຈົ້າ. ອໍ ແລ້ວດິນດອນຕອນຫຍ້ານີ້ເປັນດິນຂອງຜູ້ໃດຊະ? ດິນນີ້ ດິນເຮືອນຫຼັງນີ້ ພໍຢູ່ນຳເພື່ອນນີ້ ເຮືອນຫຼັງນີ້. ເພິ່ນແບ່ງໃຫ້ດິນອັນນີ້ນະ? ເຈົ້າ. ດິນເອງຫາບໍ່ມີດອກລູກເອີຍ. ຍາດຕິພີ່ນ້ອງບໍ່ເພິ່ນຈັ່ງແບ່ງໃຫ້? ບໍ່ໄດ້ຍາດຕິພີ່ນ້ອງແລ້ວ ເພິ່ນແບ່ງໃຫ້ຢູ່. ເຫັນທາງແມ່ຕູ້ບໍ່ມີນີ້ບໍ່? ເຈົ້າ ແມ່ຕູ້ບໍ່ມີ ແລ້ວກໍເພິ່ນແບ່ງໃຫ້ຢູ່ ແຕ່ພໍ່ແຕ່ແມ່ເພິ່ນພຸ້ນແລ້ວ. ແມ່ນແຕ່ຄາວແຕ່ກ່ອນພຸ້ນ. ແຕ່ຄາວແຕ່ພໍ່ແມ່ເພິ່ນຍັງ ແຕ່ຄາວແຕ່ອັນພໍ່ແມ່ທາງແມ່ຕູ້ຍັງພຸ້ນ. ເຈົ້າ. ນີ້ພໍ່ແມ່ເຮືອນເພິ່ນ ເຮືອນເພິ່ນ ເຮືອນກົກເຮືອນເຂົາກໍຫັ້ນເດ້. ເຮືອນຫຼັງ ແລະ ອັນນີ້ເພິ່ນເອົາລູກເອົາຜົວ ເພິ່ນເອົາເຮືອນຕ່າງ. ຢູ່ດິນເພິ່ນ ຂໍຢູ່. ແມ່ກໍບໍ່ມີດິນມີດອນດອກ. ແລະ ຍາດຕິພີ່ນ້ອງອັນຄີງໆຂອງເຈົ້ານີ້ມີຈັກຄົນຊະ? ບໍ່ມີລູກເອີຍ ບໍ່ມີໃຜ. ບໍ່ມີເລີຍ ມີແຕ່ເຈົ້າຄົນດຽວນີ້? ເຈົ້າ ມີແຕ່ແມ່ຜູ້ດຽວໂຄໂລ. ບໍ່ມີໃຜ. ຄິດວ່າມີອ້າຍມີນ້ອງແຕ່ກ່ອນ ບໍ່ມີເນາະ. ແມ່ກໍເວົ້າຈົບດີແລ້ວ ບໍ່ມີໃຜ. ຄັນແມ່ມີ ໂອ້ຍ ແມ່ບໍ່ເປັນແນວນີ້ດອກລູກເອີຍ. ວ້າວ. ໃນລູກຫຼານນີ້ກໍມີຢູ່ບໍ່? ລູກຫຼານກໍບໍ່ມີນີ້ແຫຼະ ຕັ້ງນ້ຳກິນເອງ ຫາກິນເອງ ເຂົ້າກໍໄປຫາໜໍ່ໄມ້ຫົວມັນມາປ່ຽນມາແລກກິນນີ້ແຫຼະ. ກໍຄັນຫາໄດ້ກໍໄດ້ກິນ ຫາບໍ່ໄດ້ແລ້ວກໍຄືເພິ່ນວ່າຫັ້ນແຫຼະ. ບໍ່ໄດ້ກິນ. ໄຮ່ນາຕາກ້າບໍ່ໄດ້ມີ ບໍ່ມີ ບໍ່ມີຫຍັງ ບໍ່ມີຫຍັງໝົດ ບໍ່ມີຫຍັງຈັກຢ່າງ. ບໍ່ມີຄວາຍ ບໍ່ມີໄຮ່ ບໍ່ມີນາ ບໍ່ມີພຽງ ບໍ່ມີຍາຕິພີ່ນ້ອງ ເວົ້າວ່າຊັ້ນໂລດ. ມີແຕ່ໄທບ້ານຊື່ໆ. ຢູ່ນຳໄທບ້ານ. ຢູ່ໄປວ່າຊີ້ແຫຼະ ຢູ່ນຳໄທບ້ານຊື່ໆ ຄັນຊິເວົ້ານີ້ກໍໄດ້. ແລ້ວເຂົ້ານ້ຳຈຳປາແຕ່ລະມື້ເອົາມາແຕ່ໃສຊະ? ເອົາມາແຫຼະ ໄປຫາໜໍ່ໄມ້ຫົວມັນມາ ແລ້ວກໍປອກໄດ້ຖົງໜຶ່ງສອງຖົງ ແລ້ວກໍໄປປ່ຽນໄປແລກເອົາ ລູກເອີຍ. ແຕ່ວ່າເອົາມານະ ໄຮ່ນາກໍບໍ່ມີ ທີ່ທັງກໍບໍ່ມີນະ ແຕ່ວ່າເອົາມາ ງົວຄວາຍກໍບໍ່ມີ ເປັດໄກ່ໝູກໍບໍ່ມີ ເວົ້າວ່າຊັ້ນເສຍ. ບໍ່ມີພຽງຈັກນີ້ ບໍ່ມີພຽງຈັກຢ່າງ ເວົ້າວ່າຊັ້ນເສຍ. ນ້ຳທີ່ໃຊ້ກໍບໍ່ມີ ອັນນີ້ນະ ບໍ່ມີ. ແມ່ກໍເວົ້າໂຕຈິງໂຕຄັກແນ່ນີ້ແຫຼະ. ບໍ່ມີພຽງຈັກຢ່າງ ບໍ່ມີພຽງຈັກແນວ ບໍ່ມີພຽງ ໂອ້ຍ ຢ່າເວົ້າມາ. ເກືອກິນກໍຈົນບໍ່ມີ ເອົາໄປມາ ເກືອກິນກໍຈົນບໍ່ຢາກມີນີ້ແຫຼະ. ບໍ່ມີເງິນຊື້ ຄືຄຸມື້ລະໂລໂລເລເລ ເຮັດແນວໃດ? ຫາໄດ້ຄືໝໍລຳເພິ່ນວ່າຈັ່ງໄດ້ກິນ ຫາບໍ່ໄດ້ແລ້ວກໍແລ້ວຢູ່. ບໍ່ວ່າເດີ. ແລະໜຶ້ງເຂົ້າໜຶ້ງນ້ຳນີ້ ໜຶ້ງ ໜຶ້ງເຂົ້າ ໜຶ້ງຢູ່ໃນນີ້ ບາງເທື່ອ ໃນເທິງນີ້ບໍ່? ເຈົ້າ ບາງເທື່ອກໍຫາອຸ່ນນຳເຂົາມາ ຊູກູອຸ່ນໃຫ້ເຂົາເຢັນ. ໃຫ້ກູອຸ່ນແດ່ ເຂົ້າກູໜ້ອຍດຽວ ກໍຫາອຸ່ນນຳໄທບ້ານ. ເອົາເຂົ້າຕົວເອງໄປອຸ່ນໃສ່ເຂົ້າໝູ່. ເຈົ້າ. ໂອ້ ແບບວ່າມັນນ້ອຍນີ້ບໍ່? ມັນນ້ອຍແລ້ວກໍຫາອຸ່ນ ເອົາເຂົ້າເຢັນຫັ້ນແຫຼະອຸ່ນ. ອຸ່ນນຳເຂົາ ເຂົາກໍແບ່ງໃຫ້ ເອົາໃຫຍ່ປານນັ້ນ ເທົ່າແດງ ຊ່ຳກຳປັ້ນ. ຊ່ຳກຳປັ້ນນີ້ເດີ ຢ່າເອົາຫຼາຍເດ້ ກິນບໍ່ໝົດ. ບາງເທື່ອກໍເຮືອນຫຼັງນີ້ເອີ້ນ ປ້າແດງມາເອົາແມ່ເຂົ້າ ໂອ້ຍ ບໍ່ເດີ ກູໄດ້ແລ້ວ. ສະຫຼຸບແລ້ວໃນເຮືອນນີ້ມີຫຍັງແດ່ໃນເທິງ ຖ້ວຍບ່ວງໄດ້ ບໍ່ມີຫຍັງໝົດ. ມີແຕ່ຜ້າ ມັນກໍຜ້າລຸລົງໝົດ. ຊັບຜ້າບໍ່ໃນພື້ນອັນນີ້ຮະ? ເຈົ້າ ຜ້າ. ໂອ້ ຜ້າຫົ່ມກໍບໍ່ມີ ໝອນກໍບໍ່ມີ ສາດກໍບໍ່ມີ ພຽງກໍບໍ່ມີ ຖາມບ່າວພອນ. ຖາມລູກພອນຫັ້ນເດ້ ເພິ່ນຜູ້ຂຶ້ນ. ບໍ່ມີ. ດຽວຈັກໜ່ອຍບ່າວແອນກໍຊິພາ ໃຫ້ແມ່ຕູ້ພາຂຶ້ນເບິ່ງ. ບາງທີ FC ເພິ່ນວ່າແມ່ຕູ້ຕົວະໄດ໋ນີ້ວ່າ. ເພິ່ນເບິ່ງຕົວຈິງໃຫ້ເພິ່ນເຫັນເລີຍເນາະ. ເຈົ້າ. ແລ້ວອາບນ້ຳອາບໃນແຕ່ລະມື້ໄປອາບ ອາບນ້ຳກໍໄປຫາອາບພຸ້ນແຫຼະ ອາບເຮືອນໄທບ້ານພຸ້ນ. ເຈົ້າ ອາບເຮືອນຫຼັງນີ້ ຂໍອາບ. ສະຫຼຸບແລ້ວດິນຕອນນີ້ກໍບໍ່ໄດ້ແມ່ນດິນຂອງເຈົ້າ? ເຈົ້າ ບໍ່ແມ່ນ. ຖ້າສົມມຸດວ່າ ຢູ່ດິນເຂົາ ບໍ່ແມ່ນວ່າ ຖ້າວ່າເພິ່ນໃຫ້ແມ່ຕູ້ບໍ່ຢູ່ ເພິ່ນກໍເອົາຄືນເນາະ. ເຈົ້າ ບໍ່ໄດ້ຢູ່ ເພິ່ນກໍເອົາຄືນວ່າຂອງເພິ່ນ. ຄິດວ່າມີລູກມີຫຼານ ບໍ່ມີເນາະ. ບໍ່ມີ ບໍ່ມີລູກ. ເຮືອນແຕ່ກ່ອນກໍເຮືອນອັນນີ້ເລີຍບໍ່ ຫຼືວ່າຈັ່ງໃດ? ເຈົ້າ ແຕ່ກີ້ຫັ້ນຕູບນ້ອຍໆ ແລ້ວກໍມາ ແລ້ວກໍຫາຊາວບ້ານຊ່ອຍ. ຫາເພິ່ນຊ່ອຍ ເງິນເລັກໆນ້ອຍໆ ແລ້ວຊື້ແຕ່ສັງກະສີແຕ່ເຂົ້າແຕ່ກີ້ ກໍແພງ ມັນບໍ່ແພງ ຫາໄດ້ແລ້ວກໍໂຮມມ້ຽນ. ຫາໄດ້ມາກໍໂຮມມ້ຽນ ແລ້ວກໍຊື້ສັງກະສີນີ້ມາໃສ່ເຮືອນ. ເຮືອນກໍໄທບ້ານເພິ່ນເຮັດໃຫ້? ເພິ່ນຊ່ອຍ ເພິ່ນຊ່ອຍ. ຫາເພິ່ນຊ່ອຍ ເພິ່ນຍົກຊ່ອຍ ຍໍຊ່ອຍນີ້ບໍ່? ເຈົ້າ. ແບບນີ້ນີ້ເນາະ ເພິ່ນຍໍຊ່ອຍ. ເພິ່ນຕອກໃຫ້ເລັກໆນ້ອຍໆນີ້ແຫຼະ. ແລ້ວເຂົ້າມີຢູ່ບໍ່ຕອນນີ້ນະ? ຫື? ເຂົ້າກິນນະ ບໍ່ມີ. ບໍ່ມີຈັກດີ້ເລີຍບໍ່? ບໍ່ມີເມັດໜຶ່ງ. ເມັດໜຶ່ງກໍບໍ່ມີ. ເຈົ້າ. ອໍ ບໍ່ມີ. ເຫັນແມ່ໄປຫາໜໍ່ໄມ້ເຊົ້ານີ້. ຖ້າຍາມນີ້ມັນຊິຫາໄດ້ໜໍ່ໄມ້ ມັນອອກບໍ່ຍາມນີ້? ອອກ ບໍ່ອຶດ ພໍໄດ້ກິນ ພໍໄດ້ຢູ່ ດຳຖົງສອງຖົງສາມຖົງ. ຖົງເທົ່າໃດຂາຍຮະ? ຖົງລະ 10 ພັນ 20 ພັນ. ຂາຍມາແລ້ວເອົາໄປຊື້ຫຍັງບັດນີ້? ໄປຊື້ເຂົ້າ. ເອົາໄປຊື້ເຂົ້າ. ເຂົ້າກໍໂລ 15 ພັນແຫຼະ ໄດ້ໂລໜຶ່ງເທົ່ານັ້ນແຫຼະນີ້. ໄດ້ໂລໜຶ່ງ. ຊື້ໃນບ້ານນີ້ບໍ່ເຂົ້າ? ຢູ່ນອກກໍໄດ້ ຢູ່ໃນບ້ານນີ້ກໍໄດ້. ຝາກເພິ່ນຊື້ບໍ່? ເພິ່ນຂາຍກໍຊື້ເອົາ. ຈັກຊິເຮັດຈັ່ງໃດ ລູກເຕົ້າກໍບໍ່ມີ. ຢູ່ນຳຊາວບ້ານຊາວເມືອງນີ້ແຫຼະນະ. ຄືແມ່ຕູ້ກໍຄືວ່າເປັນຄົນບໍ່ໄດ້ຂີ້ຮ້າຍ ເປັນຫຍັງຄືບໍ່ຢາກໄດ້ຜົວ? ບໍ່ ມັນບໍ່ຢາກໄດ້ນີ້ແຫຼະລູກເອີຍ. ເວົ້າ ເປັນຜູ້ຊາຍບໍ່? ບໍ່ໄດ້ເປັນ. ເຮັດເປັນຜູ້ຊາຍບໍ່ແຕ່ກີ້ນະ ຍັງບໍ່ຢາກໄດ້ຜົວ? ບໍ່ ບໍ່ໄດ້ເປັນ ບໍ່ຢາກໄດ້. ເອີ ບໍ່ໄດ້ເປັນ. ເພິ່ນເປັນຜູ້ຊາຍ ເຮົາບໍ່ຢາກໄດ້. ເບິ່ງເຈົ້າແຕ່ຍັງໜຸ່ມ ເຈົ້າຄືຊິຂາວຢູ່ບາງຄົນ. ໂອ້ຍ ບໍ່ໄດ້ຂາວແຕ່ມ່ວນແລ້ວ. ບໍ່ ກໍທຳມະດາສາມັນຢູ່ເບິ່ງນີ້. ບໍ່ໄດ້ຂາວ ບໍ່ໄດ້ນັ້ນແຫຼະ ອັນນີ້ເຖົ້າແລ້ວຫົວຫງອກກໍເບິ່ງ. ບໍ່ ແຕ່ຂາວເປັນສາວຫັ້ນນະ. ແຕ່ຂາວເປັນຜູ້ສາວກໍ ຊ່ຳບ້ານຊ່ຳເມືອງເຮົາ ກໍຊ່ຳບ້ານຊ່ຳເມືອງຢູ່ດອກເບິ່ງຄົນນະ. ຊ່ຳວ່າບໍ່ໄດ້ວ່າ ໄດ້ວ່າງາມກໍບໍ່ໄດ້ວ່າ ແມ່ນີ້ກໍບໍ່ໄດ້ວ່າວ່າແມ່ນີ້ງາມ. ເອີ ຊ່ຳເຮົາເຈົ້າຂ້ອຍເນາະ ຊ່ຳເມືອງ ຊ່ຳເຮົາເຈົ້າຂ້ອຍນີ້ແຫຼະ. ພໍເຂົາວັດໄດ້ ວ່າຊັ້ນເສຍ. ພໍເຂົາວັດເຂົາວ່າໄດ້ນີ້ແຫຼະ. ໂອ້ຍ ອາລົມດີເນາະແມ່ຕູ້ເອີຍ. ຕາຍັງຫົວເນາະ ເວົ້າແລ້ວກໍໄດ້. ເອີ ເອົາແລ້ວ ອາລົມດີໂລດເນາະ. ເອີ ດຽວບ່າວແອນຈະພາພໍ່ແມ່ພີ່ນ້ອງ FC ພຸ້ນແຫຼະ ຂຶ້ນໄປທາງເທິງເລັກໆນ້ອຍໆ ແລ້ວກໍຊິລົງມາເນາະພີ່ນ້ອງ ເພາະວ່າມັນຮ້ອນ ອາກາດຕອນນີ້ມັນ 12 ໂມງ ກໍເລີຍມານັ່ງຢູ່ຕາລ່າງກ່ອນເນາະ. ເຈົ້າ. ອໍ ແລ້ວຕາລ່າງນີ້ຮົ້ວອີຫຍັງອັນນີ້ນະ? ຮົ້ວງົວ. ຮົ້ວງົວເຈົ້າບໍ່? ບໍ່ແມ່ນຮົ້ວງົວຂ້ອຍລູກເອີຍ. ຂ້ອຍແມ່ລະຊິບັນລະຍາໃຫ້ຟັງ. ກາງຄືນລະງົວຫັ້ນມັນມາ ມາແລ້ວມັນເຂົ້າຕາລ່າງ ມັນປົບຝົນ. ເອີ ມັນລະ ມັນເຂົ້າຕາລ່າງ ແລ້ວງົວ ອັນຕາລ່າງອັນນີ້ລະເຮືອນລະມັນຕ່ຳ. ຕ່ຳແລ້ວງົວຫັ້ນລະມັນຊຸຍອັນນີ້ເດ້ ຊຸຍຂ້າງອັນນີ້ ມັນໂດນຂ້າງນີ້. ເຈົ້າ ມັນໂດນຂ້າງ ໂດນເຮືອນລະແມ່ລະເຮັດຮົ້ວມ້ຽນ. ເອີ ນອນບໍ່ຫຼັບຊະ ນອນບໍ່ຫຼັບ ເວົ້າວ່າຊັ້ນຊະ ເວົ້າງ່າຍໆ. ແລ້ວມັນໂດນຫົວໂດນແຂນນີ້ລະແມ່ຫັ້ນນອນບໍ່ຫຼັບ ແມ່ຫຼັກໄຫຼ. ແມ່ພະຄົນໃນນີ້. ແລ້ວນອນບໍ່ຫຼັບ ແລ້ວເຮັດຮົ້ວມ້ຽນ. ແລ້ວກໍມັນບໍ່ເຂົ້າບາດນີ້. ນີ້ເດ້ເນາະພີ່ນ້ອງ ຮົ້ວທີ່ບ່າວແອນຖາມນີ້ ບ່າວແອນຂ້ອງໃຈຢູ່ ຄິດວ່າເພິ່ນມີງົວມີຄວາຍເນາະ ເພິ່ນກໍບໍ່ມີດອກ ອາດຈະຂຶ້ນໄປທາງເທິງພຸ້ນລະ. ໄປ ແມ່ຕູ້ພາຂຶ້ນເບິ່ງ ເລັກໆນ້ອຍໆ ກໍຈັ່ງລົງມາ. ໄປກາຍໂລດ. ເອີ ໃຫ້ກາຍເອງບໍ່ນີ້ຮະ? ຈົນວ່າເພາະວ່າລັກເງິນເຮັດໄດ້ ເອີ ຄັນແມ່ມີເງິນກໍແມ່ບໍ່ຢູ່ແລ້ວ. ເອີຍ ຈົນວ່າບ່າວແອນຂຶ້ນໄປ ໂອ້ຍ ຂະໜາດບໍ່ລຸກ ລັກເງິນເຮັດໄດ້ ເພາະວ່າ ເງິນແມ່ບໍ່ໄດ້ ໃຜເຮັດໃຫ້ບັນໄດອັນນີ້ນະ? ເຮັດເອງບໍ່? ຫາຊາວບ້ານນີ້ແຫຼະ. ອ້າວ ຂຶ້ນກ່ອນເຈົ້າຂອງເຮືອນ ໃຫ້ຄົນອື່ນຂຶ້ນກ່ອນບໍ່ໄດ້ໃດ໋. ອ້າວ ຂຶ້ນກໍບໍ່ໄດ້ບໍ່? ໄດ້ຢູ່ ຈັກໜ້ອຍກ່ອນຄຳເສຍເຮັດແນວໃດ? ໂອ້ຍ ເຮືອນແມ່ນີ້ຫຼາຍອັນນີ້ເນາະ. ຢ່າຫົວໄດ້ເວົ້າເນາະ ວ່າເງິນແມ່ຫຼາຍ. ອັນນີ້ບໍ່ບ່ອນເຮັດກິນຮະ? ເຈົ້າ ອັນນີ້ແຫຼະ. ໃນໃສເຄື່ອງຂອງເຮັດກິນຮະ? ອັນນີ້ ນີ້ ໝໍ້ ອັນນີ້ໝໍ້ ໝໍ້ ໝໍ້ ໝໍ້ອັນດຽວນັ້ນນະ. ເຈົ້າ. ໂອ້ ໜ່ວຍດຽວອັນນີ້ແຫຼະ. ອັນນີ້ໝໍ້ໜຶ່ງ ນີ້ກໍເກືອ ແປ້ງນົວ ຄຸ ຄຸອັນບໍ່ມີຫູອັນນີ້ນີ້. ບໍ່ ນີ້ ນີ້ ຄຸນ້ອຍໆ ອັນນີ້ນີ້ ນີ້ຄຸແມ່. ເອີ ໃຊ້ຈະນ້ຳໃຊ້ແຕ່ລະມື້. ນີ້ເດ້ນ້ຳ ນ້ຳໃຊ້ແຕ່ລະມື້ຫັ້ນໃດ. ນີ້ ນີ້ນ້ຳ ກໍຕັກມາແລ້ວກໍ ຕັກມາແລ້ວກວກໄວ້ໃນນີ້ ກວກໄວ້ໜ້ອຍຊິ. ອັນນັ້ນປຸກແປ້ງນົວເນາະ ອັນນັ້ນເນາະ ແປ້ງນົວຈ້າ ແປ້ງນົວ. ອໍ ເດ້ ບໍ່ນອນກໍເຂົ້າໄປນອນເດີ ເດ້ ເດ້ ປະຕູບໍ່ນີ້ຮະ? ເອີ ຍັງບໍ່ຕົກນະອັນນີ້ຮະ ບໍ່ ເວົ້າແລ້ວກໍຊິຫົວຕະໄກ່. ກໍບໍ່ໄດ້ຕົກເຄີຍນະ. ກໍບໍ່ຕົກ ເຄີຍໄປເຄີຍມາແລ້ວກໍບໍ່ໄດ້ຕົກ. ເອີ ແລ້ວໃສຊະ ຜ້າຫົ່ມ? ໂອ້ ຫຍັບເຂົ້າໄປໃກ້ໆ. ຜ້າຫົ່ມເດ້ຊະ? ບໍ່ມີ ຜ້າຫົ່ມກໍບໍ່ໄດ້ມີ ບໍ່ມີ ໝອນກໍບໍ່ມີ. ຜ້າຫົ່ມກໍບໍ່ມີ ໝອນກໍບໍ່ມີ. ເຈົ້າ. ອໍ ຍຸງຄົບຕິນີ້ຮະ? ໂອ້ຍ ກາງມຸ້ງຫັ້ນແຫຼະ ມຸ້ງຂາດໆ ນີ້ຢ່າມັນ. ເອີ ມັນບໍ່ແມ່ນເອີ້ນວ່າກາງໄດ໋ນີ້ ມັນຂາດໄປເລີຍ. ເອີ ບໍ່ໄດ້ວ່າວ່າກາງ. ເອີ ມັນຂາດເລີຍເດ້ ແມ່ນເວົ້າວ່າກາງມຸ້ງ. ເອີ ເສື້ອຜ້າໜ້າແພກໍຄືວ່າບໍ່ເຫັນອັນນີ້ ບໍ່ມີ ບໍ່ໄດ້ມີພຽງສະຫຼຸບແລ້ວອັນນີ້ນະ. ເສື້ອຄາຄີງນີ້. ເຈົ້າ. ພາດໄປ ເສື້ອໂຕດຽວນີ້ກໍພາດຂຶ້ນພາດລົງ ພາດໄປພາດມາ ພາດໄປພາດມາ. ອໍ ໃນໃສຈະຕິບເຂົ້າແມ່ຕູ້? ບໍ່ມີນະ ຕິບເຂົ້າ ຕິບເຂົ້າກໍບໍ່ມີ. ເຈົ້າ. ໂອ້ ຍ ມີຕິບເຂົ້າ ຊິຫົວຈັ່ງໃດນະ. ສະຫຼຸບແລ້ວບໍ່ໄດ້ມີພຽງຈັກຢ່າງຊະນີ້ນະ. ບໍ່ມີໃຜ ບໍ່ມີພຽງຈັກຢ່າງ. ເອີ ນັບແຕ່ເກືອແປ້ງນົວກໍມີເທົ່າທີ່ເຫັນນັ້ນ. ບໍ່ມີ. ສາກກະເບືອກໍຄືນ້ອຍແທ້ນະຮະ. ນັ້ນແຫຼະ ຄົກ ສາກກະເບືອກໍນ້ອຍໆ ນີ້ເນາະພີ່ນ້ອງ. ແມ່ຢາກອຳຍັງບໍ່ຮູ້. ເຂົາບໍ່ເຊື່ອລູກເອງ ເຂົາຍ່າງເຂົ້າໄປໂລດໃນເຮືອນພຸ້ນ. ນີ້ເປີດເບິ່ງກໍໄດ້ ມີສຽມດວງໜຶ່ງເນາະ. ໂອ້ ບໍ່ມີກໍເນາະ. ເຈົ້າ ສຽມຂຸດກະປູຫັ້ນບໍ່ນີ້ນະ? ເຈົ້າ. ອໍ ສຽມຂຸດກະປູແຫຼະ. ມີສຽມນົວອັນໜຶ່ງ ຜ້າດວງໜຶ່ງ ມີຢ່າງລະອັນ ມີແນວອັນລະອັນ ໝໍ້ໜ່ວຍໜຶ່ງ ອ້າວ ບໍ່ມີຫຍັງຫຼາຍລູກເອີຍ ໄດ້ທຸກ. ບໍ່ເປັນວຽກເປັນງານ ເພິ່ນກະເວົ້າຢູ່ບໍ່ ຊາວໄທບ້ານ? ເພິ່ນມາເວົ້າຢູ່ ເປັນແກ້ວເປັນດອງນີ້ໄດ໋ ເປັນດອງ ກໍເພິ່ນເວົ້າ ຖ້າເວົ້າກໍບໍ່ໄດ້ໄປແລ້ວ ບໍ່ມີເງິນຊ່ອຍ ເອົາມາແຕ່ໃສ? ຊິເອົາມາແຕ່ໃສເງິນ? ບັດຄູ່ມື້ນີ້ເຈົ້າຊ່ອຍໜ້ອຍກໍບໍ່ໄດ້ ລະອາຍເຂົາ ແມ່ນລະຫວາ? ແມ່ນແຫຼະ ຂັ້ນຕ່ຳກໍ 20 ພັນພຸ້ນແຫຼະເນາະ. 20 30 ຕ່ຳສຸດນີ້ 20 ເນາະ. 20 ຂຶ້ນໄປ 50 ພຸ້ນແຫຼະ. ແມ່ນ ເຈົ້າຊ່ອຍ 10 ພັນລະ ອາຍເຈົ້າ ໂອ້ຍ ເວົ້າແລ້ວກໍຈະຫົວຂວັນເອງເດ້. ອາລົມດີເນາະ ບໍ່ໄດ້ຊີຣຽສເນາະ ແມ່ຕູ້ນີ້ເນາະ. ເຈົ້າ. ໂອ້ ເປັນຄົນເຮຮາແທ້. ຫົວໄປຫຼິ້ນນຳໝູ່ນຳຄູ່ກໍບໍ່ເວົ້າ ຫົວ ບໍ່ໄດ້ຮ້າຍ ບໍ່ໄດ້ຄຽດໃຜໄດ໋ ອັນນີ້ເວົ້າຊື່ເດ້. ບໍ່ໄດ້ເປັນຄຽດວ່າຕົວເອງມີບໍ່ມີນີ້ ບໍ່ໄດ້ຄຽດເນາະ. ບໍ່ໄດ້ຄຽດໃຜ ໃຜຈະເວົ້າ ບໍ່ໄດ້ຄຽດ ບໍ່ໄດ້ຮ້າຍເຂົາ. ໃຜຈະເວົ້າວ່າເຮົາທຸກກໍແລ້ວແຕ່ເນາະ. ໄດ້ຊູມາເດີ ມາເດີ ມາເອົາແມ່ ຜູ້ໃດນີ້ມາເອົາເມືອແກງໜໍ່ໄມ້ນີ້. ສົມມຸດໄດ້ກະປຸກ ເອີ້ນຫຼານມາເອົາຊ້ຳ. ເອົາ ຫຼານກາງບ້ານນີ້ແຫຼະ. ຫຼານຄົນອື່ນກໍຖືເປັນຫຼານຕົວເອງຫັ້ນແຫຼະເນາະ. ຫຼານຄົນອື່ນກໍຖືວ່າເປັນຫຼານເອງວ່າຊັ້ນ ຫາເອີ້ນເຂົາ. ໂອ້ຍ ກໍວ່າຈະແມ່ນຄົນໃຈດີ. ໂອ້ຍ ແທ້ເປັນຄົນເມື່ອຍເນາະ. ເອົາມາປັນໝູ່ ຂ້ອຍວ່າ ໃຈດີອີ່ຫຼີ ໄປຫາປັນໝູ່. ໂອ້ຍ ລູກຫຼານ ບໍ່ແມ່ນລູກຫຼານແຫຼະ ລູກໄທກາງບ້ານ. ລູກໄທກາງບ້ານ ຫຼານໄທກາງເມືອງເນາະ. ອີ່ດູເຂົາ ເດັກນ້ອຍເຂົາປາກບໍ່ເປັນ. ອັນນັ້ນກໍຍ່າງເຕັງໆຕ່າງໆ. ອັນຫຼານເອງຢ່າໄປຄິດ ບໍ່ມີພັນ ຫາກໍບໍ່ເຫັນ. ຄົນບໍ່ມີຫຼານເນາະ. ບໍ່ມີລູກ ບໍ່ມີຫຼານ. ບໍ່ມີຍາດຕິພີ່ນ້ອງ ເວົ້າແຈ້ງວ່າຊີ້ໂລດ. ບໍ່ໄດ້ຕົວະຕິ? ບໍ່ໄດ້ຕົວະ ບໍ່ໄດ້ຕົ້ມໃຜ. ຄັນຕົວະເພິ່ນມາຈັ່ງນັ້ນ ໂອ້ ຄືວ່າມີລູກມີຫຼານຢູ່ ຖ້າຄືຕົວະນັ້ນນີ້ວ່າ. ກໍລູກຫຼານນະ ເຂົາມາຂຶ້ນ ເຂົາຂຶ້ນມາ ເຂົາຂຶ້ນເດັກນ້ອຍ. ວ່າ ເຂົາຂຶ້ນນີ້ໆແຫຼະເດັກນ້ອຍ. ບໍ່ມີແລ້ວລູກຫຼານນີ້. ບໍ່ມີລູກ ບໍ່ມີຫຼານ ເປັນຫົວສຸດຕາດຽວ ເວົ້າວ່າຊັ້ນ ເປັນຕາກົງ. ບໍ່ມີໃຜ. ເນາະ ນີ້ແຫຼະເນາະພີ່ນ້ອງ. ໄດ້ຟັງເພິ່ນເວົ້າແລ້ວກໍ ໂອ້ ເນາະພີ່ນ້ອງ ບໍ່ມີອີ່ຫຍັງຈັກດີ້ນະ ນີ້ເດ້. ບໍ່ມີ. ພໍຕູ້ໂຈຍແລ້ວຍັງມີລູກໄດ້ນະ. ແມ່ນແລ້ວ ເພິ່ນຍັງມີລູກມີຫຼານ. ແມ່ນ ອັນນີ້ບໍ່ມີຫຍັງຈັກດີ້ເດ້. ບໍ່ມີເມັດໜຶ່ງ ອັນນີ້ບໍ່ມີຫຍັງເມັດ. ຄັນແມ່ນກົກໄມ້ກໍບໍ່ມີງ່າ ບໍ່ມີງອຍ ບໍ່ມີຕິ່ງ ບໍ່ມີເຊື້ອມັນ ເວົ້າວ່າຊັ້ນ. ຄັນມັນລົ້ມແລ້ວກໍລົ້ມໄປເລີຍ. ລົ້ມໄປເລີຍ ບໍ່ມີຫຍັງອີກ. ບໍ່ມີຫຍັງຊິຕິດຄ້າງຕິດຄາ ຮາກກໍບໍ່ມີ. ຫາຮາກຍັງຢັ້ງພື້ນກໍບໍ່ໄດ້ແລ້ວ. ຫາຮາກເຮັດຮາກໄມ້ກໍບໍ່ມີບາດນີ້. ບໍ່ມີ. ໄປເລີຍ. ເວົ້າແຈ້ງວ່າຊັ້ນເຖາະ. ໂດຍ ໂດຍ ເນາະພີ່ນ້ອງ. ຫາເຮັດຮາກຢາກໍບໍ່ໄດ້ ຫາເຮັດຮາກໄມ້ກໍບໍ່ມີ. ເປັນດາວພອນນະ ບໍ່ອີ່ແມ່ ຖ້ວຍໃບດຽວນີ້ ໃບດຽວນີ້ນະລູກເອີຍ ວ່າຫົວເພື່ອນ ຄົນຂຶ້ນມາຈຳປາກິນຫົວ. ເຂົາບໍ່ໄດ້ເຫັນຫຍັງເນາະ. ຂ້ອຍມາຊຸດກ່ອນວ່າ ຂ້ອຍບໍ່ໄດ້ເບິ່ງຖ້ວຍວ່າ ອ້າວ ເຈົ້າບໍ່ເບິ່ງວ່າມັນກິນ ໝາກພິກເດ້ຊະ ຫົວກັນ ໝາກພິກກໍບໍ່ມີ ກໍຍັງເວົ້າຢູ່. ກໍໄດ້ເພິ່ນຫົວກິນນີ້ ບໍ່ພໍນະ ຂ້ອຍລືມເບິ່ງຖ້ວຍອີ່ແມ່ເອີຍວ່າ ອ້າວ ລູກບໍ່ເບິ່ງກິນ ບໍ່ເຫັນພາກັນຫົວແຊໆ. ຄັນແມ່ນເອົາຜົວແຕ່ຕະກີ້ນີ້ ຈັກວ່າຊີວິດບໍ່ໄດ້ຕົກລະກຳລຳບາກປານນີ້ບໍ່ຈັກ. ມັນບໍ່ຢາກໄດ້ນີ້ແຫຼະລູກເອີຍ. ກໍຍ້ອນຄືຫຍັງ ກໍຍ້ອນວ່າຢ້ານ. ຢ້ານຫຍັງ? ຢ້ານຜູ້ຊາຍ. ຢ້ານຜູ້ຊາຍ. ຢ້ານເຮັດໃດຜູ້ຊາຍ ເຂົາຄືມັກແທ້ຜູ້ຊາຍ. ໂອ້ຍ ມັກກໍຈະເຮັດໄດ້ ຜູ້ມັກຫັ້ນແຫຼະລູກ ແມ່ນີ້ແມ່ບໍ່ມັກ. ຈະເຮັດໄດ້. ໂອ້ ເວົ້າໂນນໆ ແມ່ນີ້ກໍບໍ່ໄດ້ເອົາຫູໃສ່ ເວົ້າຊັ້ນຊະ. ຄັນວ່າເວົ້າເບື້ອງນີ້ ໄປອອກເບື້ອງນີ້ ເວົ້າເບື້ອງຂວາອອກເບື້ອງຊ້າຍ ເບື້ອງຊ້າຍອອກເບື້ອງຂວາ. ແມ່ນ. ໂອ້ ຄັນວ່າອອກເບື້ອງນີ້ ເຂົ້າເບື້ອງນີ້ ພັດອອກເບື້ອງນີ້. ຈັກຈະໄດ້ໄດ. ບໍ່ ຖາມອີ່ຫຼີກໍມີຢູ່ບໍ່ ຄົນມາລົມແຕ່ຄາວເປັນສາວນະ? ໂອ້ຍ ມີ. ບໍ່ວ່າຫົວກະໄດເຮືອນຈົນບໍ່ແຫ້ງ ຈົນຫົວກະໄດຫົວເຮືອນນີ້ບໍ່ຢາກ ຈົນວ່າແປ້ນບໍ່ຢາກປັດວ່າຊັ້ນ. ແຕ່ບໍ່ເອົາ. ບໍ່ເອົາ. ບໍ່ແມ່ນມີຜູ້ບ່າວເຮັດໃຫ້ອົກຫັກບໍ່ຈັກ? ບໍ່ມີ ບໍ່ໄດ້ເຮັດອົກຫັກ ບໍ່ເຄີຍແອ່ນຜູ້ບ່າວ ບໍ່ເຄີຍລືມຜູ້ບ່າວ. ບໍ່ໄດ້ໃຫ້ອົກຫັກ ບໍ່ໄດ້ໃຫ້ອົກເພ. ບໍ່ເອງນີ້ບໍ່ຢາກໄດ້ ເວົ້າຊື່. ບໍ່ຢາກໄດ້ເອງນີ້. ບໍ່ຢາກໄດ້ເອງ. ໂອ້ ກໍຢາກໄດ້ ໂອ້ຍ ໄດ້ແລ້ວລູກເອີຍ ແມ່ບໍ່ຢາກໄດ້. ເອົາຢູ່ບໍ່ເງິນທີ່ເອົາມາໃຫ້ຊື້ແປ້ງນົວນີ້? ເຈົ້າ ເອົາ ກໍລູກເອົາໃຫ້ ແມ່ກໍບໍ່ວ່າ. ຈັກ 10 20 ພັນພໍໄດ້ຊື້ເນາະ. ໃຫ້ຫຼາຍກໍບໍ່ມີຄືກັນໄດ໋ ອັນນີ້ເວົ້າ ໃຫ້ເທົ່າໃດກໍເອົາ ເວົ້າຕົງໆຄືກັນໄດ໋ ນີ້ກໍໄດ້ ບອກເລກນີ້ແມ່ ກ່ອນດຽວໃຫ້ນະ. ໂອ້ຍ ເລກລາວໄດ໋ມື້ນີ້ນະ. ຍອມແລ້ວເລກນີ້ ຕະກີ້ນີ້ພັນຄິວແທ້. ແມ່ກໍບໍ່ໄດ້ເວົ້າຂີ້ຕົວະຂີ້ຕົມ ຖ້າແມ່ໂຊນະ ໂອ້ຍ ຍອມແລ້ວ. ມີຢູ່ບໍ່ຄົນເຄີຍຖືກເລກນຳຊະ? ກໍບໍ່ໄດ້ມີແລ້ວ ມັນບໍ່ຖືກນີ້ລະ ເວົ້າໄປທຸກທີ. ລອງເວົ້າໄປທຸກທີໄປເບິ່ງດູ ມື້ແລງໄປເອົານີ້ ບ່າວແອນຍັງມັກເລກຊ່ຳນີ້. ເວົ້ານຳບ່າວພອນກັນ ໂອ້ຍ ວ່າ ຄັນແມ່ພັນຄິວແມ່ຊິບອກໃຫ້ຢູ່ດອກ. ເພິ່ນວ່າບອກໃຫ້ຂ້ອຍເດີແມ່ເອີຍ ຂ້ອຍບອກໂລດ. ຄັນເຂົາຖືກລອດເຕີຣີນີ້ ຫ້ວຍ ມາເຮັດເຮືອນຫຼັງໃໝ່ໃຫ້ເລີຍໄດ໋ນີ້. ແມ່ນແຫຼະ. ກໍບໍ່ ທຳເງິນແສນສອງແສນນະ ບໍ່ໄດ້ຢ້ານໄດ໋ນີ້. ຈ້າ. ເອົາ ບໍ່ໄດ້ຝັນຍັງຄືນນີ້ນະ? ບໍ່ໄດ້ຝັນ. ໂອ້ ກະຫຼຸບແລ້ວເນາະ ຊັ້ນນີ້. ນອນບໍ່ຫຼັບ ເພື່ອນຝັນ. ອ້າວ ແມ່ຕູ້ ຈ້າ ໃບຍັງຮູ້ຈັກຢູ່ບໍ່ນີ້? ແມ່ກໍບໍ່ຈັກ. ໃບ 20 ພັນ. ເຈົ້າ. ພໍໄດ້ຊື້ໝາກພິກແປ້ງນົວ. ເຈົ້າ ຢູ່ດີມີແຮງ ໃຫ້ຮັ່ງໃຫ້ມີລູກເອີຍ. ສາທຸ ໃຫ້ຖືກເລກນີ້ແຫຼະ ໂຕຂອງມັກແຫຼະນີ້ນະ. ໃຫ້ຖືກເລກຖືກເບີລູກເອີຍ. ຄັນແມ່ຂີ້ ໂອ້ຍ ແມ່ຊິບອກໃຫ້ຕົງໆໂລດ. ແມ່ຊິວ່າ ລູກເອີຍ ແມ່ນີ້ພັນຄືນ ເວົ້າວ່າຊັ້ນໂລດ. ແມ່ຊິບອກໃຫ້ໂລດ. ຢ່າໄປຕົວະໃດ໋ ຝັນແລ້ວບໍ່ບອກ ບໍ່ມາໃກ້ໄດ໋ຫາ. ບອກໂລດ. ຝັນແລ້ວ ໂອ້ຍ ໂຕກົງໆ ຊິວ່າ ບ່າວພອນເອີຍ ຂ້ອຍຝັນແລ້ວ ເຈົ້າມາຫາຂ້ອຍໄວໆ. ຄັນແມ່ນຝັນຖືກເລກ ແຮ່ງທ່ຽວມາດຸເດ້ນີ້. ເອົາຢອກແມ່ຕູ້ເພິ່ນເນາະ ພີ່ນ້ອງເນາະ ຢ່າຖືສາກັນເດີ ພໍ່ແມ່ພີ່ນ້ອງ FC. ນີ້ເນາະ ພີ່ນ້ອງ ບ່ອນຢູ່ບ່ອນເຊົາກໍປະມານນີ້ແຫຼະ. ພຸ້ນແຫຼະ ຫຼັງຈາກທີ່ລົງມາແຕ່ບ້ານພໍ່ຕູ້ໂຈ້ຍເພິ່ນພຸ້ນແຫຼະເນາະ ພີ່ນ້ອງ ບາງທີກໍອາດຈະມາແວ່ເພິ່ນອີກເທື່ອໜຶ່ງເນາະ ບາງທີກໍຊິຊື້ເຂົ້າຊື້ນ້ຳມາໃຫ້ເພິ່ນເດີ ພີ່ນ້ອງ ພໍໄດ້ຢູ່ໄດ້ກິນຜູ້ລະໂລສອງໂລ ກໍໄຄກວ່າບໍ່ມີຫຍັງມາໃຫ້ເນາະ. ເຈົ້າ. ໃຫ້ຢູ່ດີມີແຮງ ເອົາແພມາຕ້ອນກໍສາທຸ. ແມ່ກໍດີໃຈເຫັນໜ້າລູກໜ້າເຕົ້າ ມາຢາມແມ່. ປິດໜ້າມານີ້ນະ ຊິຖ່າຍຮູບນີ້. ແມ່ກໍຄືວ່າຫັ້ນແຫຼະ. ຊິໄປໃຫ້ຜູ້ບ່າວເບິ່ງນີ້. ໂອ້ຍ ແລ້ວເບິ່ງແມ່ເດ້ ກໍຄວາມງາມກໍຈະຫຼໍ່ ດາລາ 27 28 ນີ້. ອາລົມດີເນາະພີ່ນ້ອງ ມາສຳພາດແມ່ຕູ້ເພິ່ນນີ້ອາລົມດີເດ້ ເປັນຄົນເຮຮາຂະໜາດໃດແມ່ຕູ້ນີ້ເນາະພີ່ນ້ອງ ບໍ່ໄດ້ຊີຣຽສໄດ໋ນີ້. ປະມານນີ້ແຫຼະເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພຸ້ນແຫຼະ ເອົາໄວ້ມື້ໜ້າມື້ໃນ ຄລິບໜ້າຄລິບໃນຈັ່ງພໍ້ກັນໃໝ່ເດີແມ່ຕູ້ເດີ. ສະບາຍດີ. ຢູ່ດີມີແຮງ.